ສະບາຍດີ, ມື້ນີ້ເຮົາຈະມາເວົ້າກ່ຽວກັບງູຕອດ ແລະ ສັດກັດ. ສ່ວນຫຼາຍແຜງູຕອດບໍ່ພາໃຫ້ຕາຍ, ແຕ່ຄົນຢ້ານຫຼາຍ, ເຊິ່ງຄວາມຢ້ານນັ້ນສົ່ງເສີມໃຫ້ເກີດການຊັອກ. ສະນັ້ນ, ຕ້ອງເຮັດໃຫ້ຄົນເຈັບໝັ້ນໃຈ, ມີກຳລັງໃຈເປັນສຳຄັນ. ຖ້າຫາກງູຖືກຂ້າຕາຍ, ຕ້ອງເອົາງູນັ້ນໄວ້ເພື່ອກວດໃຫ້ຮູ້ຄັກວ່າເປັນງູມີພິດຫຼືບໍ່. ງູທີ່ເປັນງູພິດຢູ່ບ້ານເຮົາທີ່ຮູ້ຈັກກັນຫຼາຍແມ່ນງູເຫົ່າ, ງູຈົງອາງ, ງູທຳທານ, ງູຂຽວ, ງູກະເບົາ. ອາການສະແດງຄື ງູບໍ່ມີພິດຕອດ, ບໍ່ມີອາການເຈັບຫຼາຍ, ໄຂ້ໜ້ອຍໜຶ່ງ, ຄ້າຍຄືກັບບາດແຜທຳມະດາ, ສ່ວນຫຼາຍມີຮອຍແຂ້ວຫຼາຍກວ່າສອງຮອຍຂຶ້ນໄປ. ງູທີ່ມີພິດຕອດແມ່ນເຈັບແຮງ, ໄຂ້, ມຶນຕາມແຂນຂາ, ມີຮອຍແຂ້ວສອງຮອຍ, ສ່ວນຫຼາຍມີສອງຮອຍແຂ້ວ, ເມື່ອຍ, ຮາກ, ຫັນໃຈຍາກ, ຊີບພະຈອນຄ່ອຍ ແລະ ໄວ, ເສຍສະຕິ, ເຮັດໃຫ້ຕາຍໄດ້ຖ້າບໍ່ໄດ້ຮັບການປິ່ນປົວໂດຍໄວ. ງູມີພິດ ແລະ ງູບໍ່ມີພິດ, ເຊິ່ງທັງສອງຊະນິດນີ້ມີຄວາມແຕກຕ່າງກັນຄື ງູມີພິດມີແຂ້ວຄູ່ຢູ່ຂ້າງກະໄຕ, ດ້ານແຂ້ວມີທາງຕິດຕໍ່ໄປຫາຕ່ອມມີພິດບໍລິເວນຫາງຕາ. ດັ່ງນັ້ນ, ເມື່ອຖືກງູກັດ ຈະເຫັນຮອຍແຂ້ວເປັນສອງຮູທີ່ບໍລິເວນຖືກກັດ. ສອງ, ງູບໍ່ມີພິດແມ່ນບໍ່ມີແຂ້ວໃຫຍ່ ແຕ່ມີແຂ້ວນ້ອຍໆ. ສະນັ້ນ, ເມື່ອຖືກກັດຈະເຫັນເປັນຮອຍແຂ້ວເປັນແຖວໆ. ການປິ່ນປົວ, ຖ້າງູບໍ່ມີພິດ ໃຫ້ປິ່ນປົວຄືກັບແຜທຳມະດາ. ຖ້າເຮົາບໍ່ຮູ້ຈັກວ່າແມ່ນງູມີພິດຫຼືບໍ່, ເຮົາຕ້ອງປະຕິບັດຄືກັບງູມີພິດ. ງູມີພິດຕອດແມ່ນ ໜຶ່ງ, ອະທິບາຍ ຫຼື ເວົ້າໃຫ້ຄົນເຈັບເຊື່ອໝັ້ນໃນໂຕເຮົາ ແລະ ມີກຳລັງໃຈ. ສອງ, ໃຫ້ຄົນເຈັບຢູ່ໃນທ່າທີ່ສະບາຍ, ເຮັດໃຫ້ບ່ອນທີ່ຖືກຕອດນັ້ນຕ່ຳກວ່າເລົ້າຄີງ. ສາມ, ຖ້າຕອດຢູ່ແຂນຂາ ຕ້ອງມັດສາຍຢາງ ຫຼື ເຊືອກຢູ່ເທິງປາກບາດໄວ້. ຖ້າຕອດຢູ່ເລົ້າຄີງ ບໍ່ໃຫ້ຮັດສາຍຢາງ ຫຼື ເຊືອກ. ສີ່, ເອົາມີດແຖ ຫຼື ມີດລ່າມ ຫຼື ມີດນ້ອຍທີ່ເຂົ້າດີ, ບໍ່ເປັນມ້ຽງ, ເຊັດໃຫ້ສະອາດດ້ວຍສະບູ ຫຼື ເຫຼົ້າ 90 ຫຼືວ່າລົນໄຟ, ແລ້ວບາດບ່ອນເທິງປາກບາດໃຫ້ເປັນຮູບໄຂວ້ຕີນກາ 1/2 ຊັງຕີແມັດ, ແລ້ວດູດເອົາເລືອດອອກຈາກບ່ອນບາດນັ້ນ, ແລ້ວພົ່ນພິດງູນັ້ນຖິ້ມປະມານ 30 ນາທີຫາ 1 ຊົ່ວໂມງ. ລະວັງຖ້າມີບາດແຜໃນປາກຫ້າມເຮັດ. ຫ້າ, ຄ່ອຍຍ່ານສາຍເຊືອກທີ່ຮັດນັ້ນທຸກໆ 30 ນາທີ, ຍ່ານອອກປະມານ 1/2 ຫາ 1 ນາທີແລ້ວ ຮັດໄວ້ໃໝ່, ຮັດໄວ້ຈົນກວ່ານຳສົ່ງຄົນເຈັບເຖິງໂຮງໝໍ ແລະ ໄດ້ສັກຢາຕ້ານພິດງູເສຍກ່ອນ. ແຕ່ຖ້າໄລຍະ 3 ນາທີຄົນເຈັບບໍ່ມີອາການສະແດງຕ່າງໆຫຍັງ ກໍແກະສາຍຢາງ ຫຼື ເຊືອກຮັດນັ້ນອອກໄດ້. ການເຮັດວິທີນີ້ກໍເພື່ອໃຫ້ຮ່າງກາຍຄ່ອຍໆໄດ້ຮັບພິດທີ່ຄ້າງນັ້ນເທື່ອລະໜ້ອຍ ແທນທີ່ຈະໄດ້ຮັບໝົດບາດດຽວ ຖ້າບໍ່ຮັດສາຍຢາງ ຫຼື ເຊືອກ. ຫົກ, ໃນເວລາທີ່ນຳສົ່ງຄົນເຈັບໄປໂຮງໝໍນັ້ນ ໃຫ້ບ່ອນແມງຕອດນັ້ນໃຫ້ຕ່ຳກວ່າເລົ້າຄີງສະເໝີ ແລະ ດູດເລືອດຢູ່ປາກບາດໄປພ້ອມກໍໄດ້. ເຈັດ, ຖ້າຄົນເຈັບບໍ່ຫາຍໃຈ, ຊ່ວຍຫາຍໃຈທຽມ ຫຼື ເຮັດການຖ່າຍປອດໃຫ້ຫາຍໃຈຄືນ. ສັດອື່ນໆທີ່ກັດ, ໜູກັດຈະນຳເຊື້ອພະຍາດກາລະໂລກມາສູ່ຄົນເຮົາໄດ້. ໝາ ຫຼື ແມວກັດ, ຖ້າແມ່ນໝາ ຫຼື ແມວທຳມະດາກໍໃຫ້ການປິ່ນປົວ ຫຼື ກັບບາດແຜທຳມະດາ, ລ້າງດ້ວຍແຟບ ຫຼື ສະບູໃຫ້ສະອາດ ແລ້ວທາຢາທາບາດໃຫ້ ແລະ ສັກຢາກັນບາດພະຍັກໃຫ້. ຖ້າໝາວໍກັດ, ຄວນບີບເລືອດອອກຈາກບາດ ແລ້ວລ້າງບາດໃຫ້ສະອາດດ້ວຍສະບູ, ປົກປິດບາດດ້ວຍຜ້າແຊອະເຊື້ອ ຖ້າມີແລ້ວສົ່ງໂຮງໝໍດ່ວນ. ຖ້າບໍ່ແນ່ໃຈວ່າໝາເປັນວໍຫຼືບໍ່, ຄວນເອົາໝານັ້ນໄປກວດນຳສັດຕະວະແພດ ຫຼື ຫາກວ່າໄດ້ຂ້າໝານັ້ນຕາຍ ກໍໃຫ້ຕັດເອົາຫົວໝານັ້ນແຊ່ໃສ່ຖັງນ້ຳກ່ອນ ແລ້ວສົ່ງໃຫ້ສັດຕະວະແພດ ເພື່ອພິສູດວ່າເປັນວໍຫຼືບໍ່ ຫຼືວ່າໃຫ້ຂັງໝານັ້ນໄວ້ເພື່ອສັງເກດການປະມານ 14 ມື້. ເວລາຂັງໝາໄວ້ນັ້ນ ລ້ຽງເກືອມັນຕາມທຳມະດາ. ຖ້າວ່າໝານັ້ນເປັນວໍແທ້ ມັນກໍຈະຕາຍກ່ອນ 14 ມື້ທຸກເທື່ອ. ແລ້ວຄົນຖືກໝາກັດນັ້ນກໍຕ້ອງໄດ້ສັກຢາຕ້ານພະຍາດວໍໃຫ້ຄົບຫ້າເຂັມ. ຖ້າວ່າໝານັ້ນເມື່ອຄົບ 14 ມື້ແລ້ວໝານັ້ນບໍ່ຕາຍ ກິນເຂົ້າກິນນ້ຳໄດ້ປົກກະຕິ, ສະແດງວ່າໝານັ້ນບໍ່ມີເຊື້ອວໍ ແລ້ວປ່ອຍມັນ. ແມງໄມ້ດັນດຽດ ບໍ່ຮູ້ຈະຮ້າຍແຮງ, ແຕ່ວ່າມັນເຈັບປວດແຮງ, ໄຂ້ ແລະ ເກີດຊັອກໄດ້ ຖ້າວ່າຫຼາຍສິບໂຕຕອດ ຫຼື ດັນ. ເຜິ້ງຕອດ, ແຕນຕອດ, ຄີບເອົາໄລ່ຂອງມັນອອກດ້ວຍແໜບ. ຖ້າມີໄລ່ຄາ ເຊັດຮອຍດຽດຕອດດ້ວຍເຫຼົ້າ 90 ແລ້ວທາດ້ວຍຢາໝອງ ຫຼື ບໍລິບູນ. ປີງເຫັບທາກ. ຖ້າດຶງປີງເຫັບທາກອອກຢ່າງແຮງ, ໃຫ້ເອົາໄຟກອກຢາ, ໄມ້ຂີດໄຟ ແຈະຫຼັງມັນ ຫຼື ເອົາເກືອ ຫຼື ນ້ຳມັນແອັດຊັງ, ນ້ຳເຫຼົ້າ 90 ເຢາະໃສ່ຫຼັງມັນກໍຫຼົ່ນອອກທັນທີ. ລ້າງບາດແຜນັ້ນດ້ວຍເຫຼົ້າ 90 ແລະ ສະບູ ແລະ ທາດ້ວຍຢາບໍລິບູນ ຫຼື ເຄົາເຕີເພັນ. ເມື່ອເວລາປີງທາກກັດ, ມັນມີນ້ຳຊະນິດໜຶ່ງປ່ອຍອອກກ່ອນຈະດູດເລືອດ, ເຮັດໃຫ້ເລືອດອອກຫຼາຍ, ນານເຊົາ. ຂີ້ເຂັບ, ແມງເຫງົາ, ແມງງອດ. ລ້າງບ່ອນຕອດນັ້ນດ້ວຍເຫຼົ້າ 90 ແລະ ສະບູ ແລ້ວທາດ້ວຍຢາບໍລິບູນ ແລະ ໃຫ້ຢາແກ້ປວດນຳ. ຕິດຕາມເບິ່ງ ຖ້າມີອາການຜິດປົກກະຕິ ເຊັ່ນ ເມື່ອຍ, ຫັນໃຈຝືດ, ເຈັບແຮງ, ຈະເປັນຊັອກໄດ້, ໂດຍສະເພາະແມ່ນເດັກນ້ອຍ ໃຫ້ສົ່ງໂຮງໝໍດ່ວນ. ວິທີການອະທິບາຍກ່ຽວກັບງູຕອດ ແລະ ສັດກັດນັ້ນແມ່ນມີພຽງເທົ່ານີ້. ຜິດພາດປະການໃດ ຂໍໂທດຂໍອະໄພ, ຂໍຂອບໃຈ.